ຜູ້ໃດມີຮູ້ທຳມະ ຜູ້ໃດມີຄຳແນະນຳດີ ຜູ້ໃດເຮັດໃຫ້ເຮົາຫຼຸດພົ້ນໄດ້ ເປັນທີ່ເພິ່ງ ສາມາດເພິ່ງພາອາໄສໄດ້ ເຮົາກໍໄປເພິ່ງຜູ້ນັ້ນ ມັນກໍຖືກຕ້ອງແລ້ວ ໄປເພິ່ງພາເພິ່ນ ໄປອາໄສເພິ່ນ. ຂ້ານ້ອຍແຕ່ກີ້ເປັນຄົນຍອມເດ້ ຜູ້ໃດເວົ້າທຳມະນີ້ຂ້ານ້ອຍຟັງ ຕັ້ງໃຈຟັງ ເດັກນ້ອຍກໍຟັງ ບໍ່ເຄີຍດູຖູກຄົນ ໄດ້ຮູ້ທຳມະນີ້ກໍນັ່ງຟັງ ຖາມບໍ່ຈະໄດ້ຟັງ ຄົນມັກຟັງຫຼາຍກວ່າ ຟັງ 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 ບາງຄົນເຖິງແມ່ນວ່າເຮົາຈະບໍ່ມັກນີ້ ເຂົາເວົ້າບໍ່ຖືກຢູ່ ແຕ່ກໍພະຍາຍາມຍ້ອງ ພະຍາຍາມເວົ້າ ເວົ້າ ເວົ້າ ເພື່ອຈະໃຫ້ເຂົາເວົ້າແລ້ວເຮົາບໍ່ຖືກໃຈ ເຮົາກໍບັງຄັບໃຈເຮົາໃຫ້ຟັງ ບັງຄັບຕົວເອງໃຫ້ມັນຟັງນະ. ເປັນຫຍັງມັນຄືຟັງບໍ່ໄດ້ວະ? ຟັງ ລອງຟັງເບິ່ງ ລອງຟັງເບິ່ງ ບໍ່ຖືກຢູ່ແຕ່ກໍຟັງ ພະຍາຍາມບັງຄັບຟັງ ມັນເປັນການຝຶກຕົວເອງໄປເລີຍ ຝຶກໃຈຕົວເອງໄປເລີຍ. ຝຶກບໍ່ໃຫ້ຫຍັງມີບັນຫາ ກໍເລີຍຢູ່ສະບາຍ ເຈີບັນຫາຫຍັງກໍບໍ່ໄດ້ທຸກຫຍັງ ເພາະຝຶກມາເລີຍ ຝຶກຂັດໃຈມາເລື້ອຍໆ ບໍ່ໄດ້ຝຶກຕາມໃຈຕົວເອງ. ເວົ້າບໍ່ດີ ເຂົາເວົ້າເຮົາຜິດ ເຖິງແມ້ເຮົາຈະບໍ່ຜິດກໍຕາມ ເຮົາກໍນັ່ງຊື່ໆຢູ່ ເຮັດຄືເຮົາຍອມຮັບນີ້ ໃຫ້ເຂົາດູຖູກຕາມສະບາຍ ໃຫ້ເຂົາຢຽດຫຍາມ ໃຫ້ເຂົານັ້ນຕາມສະບາຍ ໃຫ້ເຂົາສະບາຍ. ເຮົາສະບາຍໂດຍການທີ່ເຮົານັ້ນສາມາດຂົ່ມຄວາມໂມໂຫ ສາມາດກຳຈັດຕົວນີ້ນີ້ ເຮົາກໍໄດ້ປະໂຫຍດ ຄືເຮົາສາມາດກຳຈັດຄວາມໂກດຂອງເຮົາໄດ້. ເຂົາໄດ້ປະໂຫຍດຂອງເຂົາ ຄືເຮົາໄດ້ສົມນ້ຳໜ້າ ໄດ້ເຍາະເຍີ້ຍ ແລະ ມີຄວາມສຸກ. ເຮົາກໍໄດ້ປະໂຫຍດທາງທຳ ເຂົາກໍໄດ້ປະໂຫຍດທາງໂລກ ໄດ້ອ້າງໜ້າ ໄດ້ເຊີດຊູໜ້າຕາ ໃຫ້ມີຄົນຊົມເຊີຍຍິນດີນຳເຂົາ. ແຕ່ເຮົານັ້ນບໍ່ມີໃຜຊົມເຊີຍຍິນດີ ເຮົາບໍ່ໄດ້ທາງໂລກ ແຕ່ເຮົາໄດ້ທາງທຳ ຄືເຮົານີ້ ຄວາມໂກດ ຄວາມໂທສະນີ້ ມັນຄ່ອຍໆຫາຍໄປ ມັນຈະຫາຍໄປ ຫາຍໄປ ຫາຍໄປ. ສ່ວນຫຼາຍຂ້ານ້ອຍກໍຝຶກແບບນີ້ ບາງຄັ້ງກໍທຳທ່າຄືຄົນບໍ່ຮູ້ ບາງຄັ້ງກໍທຳທ່າຄືຄົນໂງ່ ຄົນບໍ່ເຂົ້າໃຈຫຍັງ ທັງໆທີ່ຮູ້ຢູ່ ແຕ່ກໍທຳທ່າບໍ່ເຂົ້າໃຈ ເພື່ອຈະຝຶກຄວາມ ເປັນຫຍັງມັນຄືບໍ່ພໍໃຈຜູ້ນີ້ຫວາ ເຮົາກໍໄປຫາ ໄປລົມ ບໍ່ມັກລາວເວົ້າບໍ ກໍພະຍາຍາມເຊີດຊູໃຫ້ລາວເວົ້າ ຝືນໃຈຕົວເອງ ນີ້ມັນເປັນການເອົາຊະນະຕົວເອງໃນເລື່ອງຂອງຄວາມ ອາລົມທີ່ມັນຄຽດແຄ້ນ ອາລົມທີ່ມັນ ບໍ່ໃຫ້ມັນເກີດອາລົມວ່າຊະ. ເພາະເວລາເກີດອາລົມເທົ່າໃດມັນທຸກເທົ່ານັ້ນ. ຂ້ານ້ອຍເຫັນວ່າ ແຕ່ຕະກີ້ພຸ້ນແຫຼະ ເຫັນວ່າຖ້າເຮົາບໍ່ຢາກທຸກນີ້ ເຮົາກໍບໍ່ຕ້ອງເກີດ ບໍ່ຕ້ອງເກີດໃນທີ່ນີ້ກໍໝາຍເຖິງວ່າເຮົານີ້ຢ່າໄປມີອາລົມ. ເຮົາພະຍາຍາມເບິ່ງອາລົມຕົວເອງເປັນສຳຄັນ ຄືຈະບໍ່ໃຫ້ມີອາລົມທັງສິ້ນ. ມັນເກີດແລ້ວພະຍາຍາມດັບ ເກີດແລ້ວພະຍາຍາມດັບ ໃນອາລົມຄວາມໂກດບໍ ໂມໂຫບໍ ຫາອຸບາຍໃນການດັບ. ແຕ່ກີ້ກໍບໍ່ຮູ້ທຳມະ ບໍ່ຮູ້ທຳມະພະພຸດທະເຈົ້າມັນແມ່ນຫຍັງ ວ່າເຮົາປະຕິບັດຖືກຫຼືຜິດ ແຕ່ເຮົາກໍຮູ້ວ່າເວລາເຮົາໂມໂຫເຮົາກໍທຸກ ເຮົາກໍເລີຍພະຍາຍາມດັບຊັ້ນນະ. ໂກດນີ້ບໍ່ດີແນ່ ເຮົາຈະສະຫຼາດປານໃດກໍຕາມ ແຕ່ວ່າເຮົາໂກດນີ້ ໃຊ້ຄວາມໂກດນີ້ບໍ່ຖືກ. ເຈົ້າຊິຮຽນເກັ່ງ ມີປັນຍາຫຼາຍ ແຕ່ວ່າຍັງມີຄວາມໂກດຢູ່ ສະແດງວ່າບໍ່ຖືກ. ສ່ວນຫຼາຍຂ້ານ້ອຍບໍ່ເອົາຕົວພຸ້ນ ເບິ່ງອາລົມຕົວນີ້ ຖ້າບໍ່ຢາກທຸກກໍຕ້ອງບໍ່ເກີດ. ສະບາຍຢູ່ ແຕ່ຍັງເກີດຢູ່ ມັນກໍຕ້ອງທຸກຢູ່ ຄືຢູ່ໃນຄຸກຫັ້ນແຫຼະ. ສະບາຍຢູ່ ກິນເຂົ້າລັດຖະບານ ແຕ່ວ່າມັນຢູ່ໃນຄຸກເດ້. ມັນກໍບໍ່ຕ່າງຫຍັງກັນ. ຂ້ານ້ອຍກໍເບິ່ງແຕ່ອາລົມແຫຼະ ຝຶກຕົວເອງມາແບບນັ້ນ ຂັດໃຈ. ຈົນວ່າບັດນີ້ນີ້ ຕອນຝຶກມາເຮົາລຳບາກເດ້ ບັດນີ້ລຳບາກ ມີຄົນເຍາະເຍີ້ຍ ເຂົາເບິ່ງວ່າເຮົານີ້ ເຂົາບໍ່ສົນໃຈເຮົາ ເບິ່ງວ່າເຮົານີ້ຄືຄົນບໍ່ຮູ້ ກໍຄືຄົນບໍ່ສະຫຼາດ. ເຂົາກໍແນະນຳເຮົາໄດ້ ແນະນຳຕັກເຕືອນເຮົາ ບອກນັ້ນບອກນີ້ເຮົາ ເຮົາກໍຍອມໝົດ. ແຕ່ເຂົາກໍມີບັນຫາມາເລື້ອຍ ແຕ່ເຮົາບັດບໍ່ມີບັນຫາ ເຮົາເຈີບັນຫາເຮົາແກ້ໄດ້ໝົດທຸກຢ່າງ. ບັດນີ້ຄວາມທຸກເຮົາກໍບໍ່ມີ ທຸກໃຈກໍບໍ່ມີ. ບັນຫາບັດນີ້ເຮົາໃຫຍ່ມາເດ້ ບັດນີ້ເຮົາມີປັນຍາເດ້ ບັດນີ້ເຂົາເຂົ້າມາເພິ່ງເຮົາເດ້ ບັດນີ້ ອາດຈະເປັນແມ່ ຈະເປັນຍາດຕິພີ່ນ້ອງ ເປັນອ້າຍນ້ອງ ເຂົາຍອມເຮົາໝົດເລີຍ ບັດນີ້ ແຕ່ກີ້ເຮົາໄດ້ຍອມເຂົາ ມາດຽວນີ້ເຂົາລະຍອມເຮົາ ເຂົາຕ້ອງຍອມ ຕ້ອງກາບແລ້ວ. ໃນເມື່ອໄປແນະນຳທຳມະຈັ່ງຊີ້ ໄປແນະນຳເຂົາ ບັດແຕ່ກ່ອນເຂົາແນະນຳເຮົາ ເຮົາກໍຍອມ ເພາະເຮົາເບິ່ງຕົວເອງວ່າເຮົາຍັງມີກິເລດຢູ່ ເຮົາຍັງຮູ້ສຶກແບບຊັງຢູ່ນະ ຖ້າຄວາມຊັງເຂົາຍັງມີ ເຂົາຈະບໍ່ຍອມເປັນໃຫຍ່ເປັນໂຕນະ ຖ້າຄວາມຊັງຂ້ອຍໝົດເທື່ອໃດ ພິຈາລະນາຕົວເອງວ່າ ໂອ້ ຄວາມໂກດຂອງຂ້ອຍນີ້ມັນໝົດໄປແລ້ວ ພິຈາລະນາ ໂອ້ ອາລົມຂຸ້ນເຄືອງບໍ ອາລົມໂລບ ຕັນຫາໂລພາໃນຂອງຜູ້ອື່ນນີ້ໝົດໄປແລ້ວນີ້ ມີແຕ່ຄວາມສົດຊື່ນເບັ່ງບານຈັ່ງຊີ້ໃນໃຈນີ້ ເຮົາຈຶ່ງໄປ ຈຶ່ງເວົ້າ ຈຶ່ງຄິດ ຈຶ່ງແນະນຳຜູ້ອື່ນ. ຖ້າຍັງຂຸ້ນເຄືອງ ບໍ່ພໍໃຈຫຍັງກໍບໍ່ເວົ້າ. ສ່ວນຫຼາຍຄົນເບິ່ງອາລົມຕົວເອງເປັນສຳຄັນ. ມື້ນີ້ເຮົາກໍ ເມື່ອເວລາເຈີບັນຫາມາ ເຂົາແກ້ບໍ່ໄດ້ ເຂົາມາປຶກສາເຮົາ ເຮົາກໍແນະນຳ ແນະນຳໄປ ແນະນຳໄປໝົດທຸກຄົນ. ແຕ່ກ່ອນເຂົາກໍວ່າແບບນັ້ນແບບນີ້ ມາເຂົາກໍຍອມເຮົາໝົດ. ຈະເປັນໝູ່ເພື່ອນ ຈະເປັນຫຍັງກໍ ຄົນນັ້ນກໍສົນທະນາແບບນີ້ແຫຼະ ແລ້ວກໍຫຼົງສົນທະນານຳຄົນທັງຫຼາຍແຫຼະ ແລ້ວກໍຫຼົງ ແລ້ວກໍຫຼົງ ມັນກໍເປັນ ໄປເລາະສົນທະນາ ສົນທະນາ ມັນເປັນການຝຶກແຕ່ລະຂັ້ນ ຝຶກເລື່ອງນັ້ນພໍແລ້ວກໍຝຶກເລື່ອງນີ້. ຜູ້ໃດແນະນຳເຮົາໄດ້ບໍ່ນະ ຜູ້ໃດແນະນຳເຮົາໄດ້ ເຮົາຈະເອີ້ນວ່າຜູ້ນັ້ນເປັນອາຈານ ເຮົາຊິຢູ່ກັບຜູ້ນັ້ນ. ແຕ່ວ່າຖ້າບໍ່ມີຜູ້ໃດເປັນ ສາມາດແນະນຳເຮົາໄດ້ນະ ເຮົາກໍຈະຢູ່ສະເພາະເຮົາຊີ້ນະ. ຖ້າມີຜູ້ໃດແນະນຳເຮົາໄດ້ ບອກສອນ ເຈົ້ານີ້ຍັງທຳມະ ຍັງສາມາດແບບສະແດງທຳມະທີ່ມັນສູງກວ່າໄດ້ ຄົນນັ້ນກໍຊິຕິດຕາມເປັນລູກສິດຂອງຜູ້ນັ້ນ. ແຕ່ວ່າຜ່ານມາກໍບໍ່ມີ ເລີຍຢູ່ໄປຜູ້ດຽວ. ແລ້ວຖ້າເຮົາຂັດໃຈໄດ້ນີ້ ເຮົາຈະບໍ່ທຸກເລື່ອງຕ່າງໆ ເຮົາຈະບໍ່ໄດ້ເປັນທາດຂອງອັນໃດທັງສິ້ນ. ເລື່ອງເຫດຜົນ ເລື່ອງຕ່າງໆນີ້ຈະຄວບຄຸມເຮົາບໍ່ໄດ້ ເລື່ອງກຳຄວບຄຸມບໍ່ໄດ້. ຖ້າເຮົາຂັດໃຈຕົວເອງໄດ້ນີ້ ຖືວ່າຊະນະກົດແຫ່ງກຳລະ. ກົດແຫ່ງກຳຄືເຮົາຕາມໃຈຕົວເອງນີ້ ເຮົາກໍຕ້ອງຖືກກົດແຫ່ງກຳບັງຄັບ. ເວລາເຮົາຊະນະໃຈຕົວເອງໄດ້ ກົດແຫ່ງກຳກໍເຮັດຫຍັງເຮົາບໍ່ໄດ້ ເຮົາບໍ່ໄດ້ເປັນທາດຂອງມັນ. ເຮົາເຈີບັນຫາ ລະແກ້ບໍ່ໄດ້ ເພາະວ່າເຮົາຕາມໃຈເກີນໄປນະ. ທີ່ຈິງມັນແກ້ໄດ້ຢູ່ແລ້ວ ແຕ່ເຮົານະບໍ່ຢາກແກ້ ເຮົາຍັງຕິດເກີນໄປນະ. ເຮົາຍັງຮັກກັບອັນໃດໜຶ່ງຊີ້ນະ ມັນແກ້ບໍ່ຕົກ ເພາະເຮົາຍັງຍຶດຢູ່ເດ້. ຊະນະ ຍັງຂັດໃຈບໍ່ໄດ້ ມັນກໍຊະນະທຸກບໍ່ໄດ້. ທີ່ຈິງການຂັດໃຈນີ້ມັນເປັນມັກ ມັນເປັນຫຼັກການຂອງອະລິຍະສັດ. ພາສາເຮົາເອີ້ນວ່າ ຕາລາວເອີ້ນວ່າການຂັດໃຈນີ້ ເຂົ້າໃຈງ່າຍ. ພາສາພຸດທະເຈົ້າເອີ້ນວ່າການປະຕິບັດໃນອະລິຍະສັດ ມີສັດສີ່ນີ້ແຫຼະ. ຂັດໃຈນີ້ມັນເປັນທາງພົ້ນທຸກ ທາງຮູ້ທຸກ ແລ້ວກໍເຫັນທຸກ ແລ້ວກໍພົ້ນທຸກ. ຮູ້ວ່າ ຄວາມມັກ ຫຼືວ່າຄວາມບໍ່ມັກນີ້ເປັນທາງສອງສາຍທີ່ບໍ່ຄວນເດີນ. ອັດຕະກິລະມະຖານຸໂຍກກໍຄືຄວາມຊັງຫັ້ນແຫຼະ ຄວາມບໍ່ມັກ. ກາມະສຸຂາລິການຸໂຍກກໍຄືຄວາມມັກຕົວເອງຫັ້ນແຫຼະ ມີຄວາມມັກ ມີຄວາມຊື່ນຊົມ. ກາມະສຸຂານຸໂຍກບໍ່ແມ່ນວ່ານອນສະບາຍເດ້ ບໍ່ແມ່ນ ກິນຫຼາຍ ບໍ່ແມ່ນ ມັນຕັ້ງນອກຊື່ໆ. ຄວາມມັກ ແລະ ຄວາມບໍ່ມັກນີ້ ເຮົາບໍ່ຄວນເອົາເດີ ຊີ້ນະ. ອັດຕະກິລະມະຖານຸໂຍກກໍບໍ່ຄວນເດີນ ກາມະສຸຂາລິການຸໂຍກ ຄວາມພໍໃຈ ຫຼືວ່າຄວາມມັກນີ້ກໍບໍ່ຄວນມີ. ສິ່ງທີ່ຄວນມີຄືເຮົາຄວນເຫັນທັງສອງສາຍນີ້ ເຫັນທັງສອງສາຍນີ້ວ່າ ເປັນເຫດຂອງທຸກທັງໝົດ ບໍ່ແມ່ນ ທາງດັບທຸກ. ເຮົາຂັດໃຈນີ້ ເມື່ອເວລາເຮົາຂັດໃຈນີ້ ມັນຈະບໍ່ເອົາທັງສອງຢ່າງ, ມັນຈະບໍ່ເອົາທັງຄວາມມັກ ແລະ ບໍ່ມັກຂອງຕົວເອງ. ມັນຈະເຫັນອາລົມ ຄືເຫັນເຫດຂອງມັນ, ເຫດ ໂອ້ ທຸກນີ້ມັນຄືຄວາມມັກນີ້, ມັກແລ້ວໄປທຸກ, ບໍ່ມັກແລ້ວກໍທຸກ, ທຸກຄືເກົ່າ. ມັນກໍເລີຍວ່າງທັນທີເລີຍ, ວ່າງແບບບໍ່ຕ້ອງວ່າງ, ມັນດັບໄປເອງ ໃນຂະນະທີ່ເຮົາເຂົ້າໃຈມັນເອງ. ປັນຍາມັນທັນແລ້ວ ມັນກໍດັບໄປເລີຍ. ມັນຄືຕົວເຮົາຕາຍແລ້ວ ເງົາມັນກໍດັບໄປເລີຍ ເຫັນບໍ່? ຈິງໆ ເຮົາເຫັນ ເຮົາຂັດໃຈ ແລ້ວເຫັນອາລົມນີ້ ອາລົມມັນກໍດັບເລີຍ.